ວ ແລະ ທາງຕ່າງປະເທດເດີ. ມື້ນີ້ຮອດເວລາໄປເຮັດງານແລ້ວພີ່ນ້ອງ, ມື້ສຸດທ້າຍຂອງອາທິດແລ້ວ, ດີໃຈຊິໄດ້ພັກຜ່ອນຊັກເຄື່ອງເນາະພີ່ນ້ອງເນາະ. ກະມາຖ້າລົດຢູ່ນອກຄືເກົ່າ. ມື້ນີ້ອາກາດດີ, ຝົນບໍ່ຄ່ອຍຕົກ, ແຕ່ວ່າຟ້າມືດຄຶ້ມພີ່ນ້ອງເອີຍ, ມືດຄຶ້ມແຕ່ບໍ່ຕົກ. ຕອນນີ້ຫາສາວໄທກໍເລີຍແບບມາຖ່າຍຄລິບຫຼິ້ນໆ ພໍໃຫ້ເຊົາຄິດຮອດພີ່ນ້ອງເອັຟຊີ ຢູ່ທາງຝັ່ງໄທເປັນແນວໃດແດ່ເນາະ, ແລ້ງຄືຢູ່ເຊໂນຢູ່ບໍ່? ເຊໂນນີ້ບໍ່ມີຝົນພີ່ນ້ອງ. ຕົກທາງອື່ນນະແຮງຢູ່ຈົນນ້ຳລົ້ນຄັນ, ແຕ່ວ່າຢູ່ເຊໂນນະບໍ່ມີນ້ຳເນາະ. ແລ້ວກະມື້ນີ້ພິເສດສາວໄທເອງກະເກັບໝາກກະຈຽບຢູ່ເຮືອນເນາະ, ຊິເອົາໄປຝາກເພື່ອນຮ່ວມງານຢູ່ໂຮງງານພີ່ນ້ອງ. ຊຸດກ່ອນກະເອົາໄປຝາກແລ້ວສອງຖົງເນາະ, ບັດນີ້ກະເອົາໄປຝາກອີກຖົງໜຶ່ງເນາະ, ປັນກັນ ເພາະວ່າຄົນບ່ອນເຮັດວຽກກະຫຼາຍຄົນພີ່ນ້ອງ, ມີແຕ່ຄົນໜ້າຮັກໜ້າຮັກ. ແຕ່ວ່າເຮົາກະບໍ່ສາມາດຖ່າຍຢູ່ໃນໂຮງງານໄດ້ ເພາະວ່າມັນກະເປັນກົດຂອງໂຮງງານພີ່ນ້ອງເນາະ, ຫຼິ້ນໂທລະສັບໄດ້ ແຕ່ວ່າຖ່າຍບໍ່ໄດ້ ໄລຟ໌ສົດບໍ່ໄດ້ເນາະ. ສາວໄທເອງກໍເລີຍແບບມາຖ່າຍຢູ່ນອກຕອນຖ້າລົດແລ້ວກັນເນາະ. ສາວໄທເອງຫັ້ນຕື່ນແຕ່ລະມື້ຫັ້ນປະມານ 4 ໂມງ 5 ໂມງພີ່ນ້ອງ, ປານນັ້ນກໍຍັງແບບບໍ່ທັນລົດ ເກືອບບໍ່ທັນລົດ. ເຮົາຕ້ອງກຽມໂຕເຮັດຫັ້ນເຮັດນີ້ ແລ້ວກໍເຮັດກິນແດ່ເນາະ. ສາວໄທກໍເລີຍແບບຫາບ່ອນມຸມກ່ອນ ມຸມເນາະ. ສາວໄທເອງກໍເລີຍແບບ ໂອ້ ສາວໄທວ່າ ໂອ້ ບໍ່ທັນດອກ, ສາວໄທກໍເລີຍແບບຕື່ນແຕ່ເຊົ້າແດ່ນະ. ຄັນສາວໄທມາຕື່ນ 6 ໂມງເຊົ້າແນ່ນອນບໍ່ທັນຢູ່ແລ້ວພີ່ນ້ອງ, ເພາະວ່າສາວໄທເອງກໍຕ້ອງໄດ້ເຮັດຢູ່ເຮັດກິນໃຫ້ຕົວເອງ, ກິນເຂົ້າຢູ່ເຮືອນກ່ອນຕອນເຊົ້າ ແລ້ວກະຕອນເພນກໍໄປກິນຢູ່ໂຮງງານພີ່ນ້ອງ ຄາບໜຶ່ງເນາະ. ຖ້າສົມມຸດວ່າມີໂອທີກໍໄດ້ກິນສອງຄາບຢູ່ໂຮງງານນະ. ຄັນກິນຫຼາຍຄາບກໍໄດ້ ແຕ່ວ່າສາວໄທເອງກໍຕ້ອງປະຢັດເງິນພີ່ນ້ອງເອີຍ. ເງິນນະອອກແລ້ວວິກໜຶ່ງ ແຕ່ວ່າຊື້ຫັ້ນຊື້ນີ້ກໍເບິດພີ່ນ້ອງເອີຍ, ເງິນກໍບໍ່ໄດ້ຫຼວງບໍ່ໄດ້ຫຼາຍຂະໜາດນັ້ນເນາະ. ອີກຢ່າງກໍສາວໄທເອງກໍເປັນນ້ອງໃໝ່ ຄ່າໃຊ້ຈ່າຍມັນກໍສູງເນາະ, ແຕ່ວ່າເງິນກໍຊິບໍ່ໄດ້ສ່ຳເອື້ອຍສ່ຳອ້າຍຫັ້ນແຫຼະເນາະ, ເພາະວ່າເຂົາເຮັດມາກ່ອນ ສາວໄທເຮັດມາດົນເນາະ. ສາວໄທເອງຫາກໍເຮັດວຽກໄດ້ສອງທິດເນາະ, ກໍຖືວ່າໂອເຄ. ສາວໄທກະໄດ້ເງິນຢູ່ປະມານ 2000 ປາຍພີ່ນ້ອງ ສອງອາທິດ. ກະສູ້ໆນະພີ່ນ້ອງເນາະ, ຜູ້ໃດກະສູ້ຄືກັນ, ຊີວິດຕ້ອງດຳເນີນໄປດ້ວຍເງິນ. ຂອບໃຈພີ່ນ້ອງເອັຟຊີທີ່ເປັນກຳລັງໃຈໃຫ້ສາວໄທເດີ, ຂອບໃຈຫຼາຍໆນະ. ໄປຖ້າລົດຢູ່ທາງຝັ່ງນັ້ນກ່ອນ. ສຸເຈົ້າຊິໄປໃສນະຫະ? ອີຫຍັງໃນເສື້ອສຸເຈົ້າ? ຫຶ? ເບິ່ງເດີຫະ. ປ້າ ໄດ້ໝາກຄໍ້ ເບິ່ງຫະ. ປ້າໂຕ ໄປເອົາມາແຕ່ໃສລູກ? ຮະ? ໄປເອົາມາແຕ່ໃສ? ເຮືອນສຸເຈົ້າຫາຢູ່ຮ້ານແປງໂທລະສັບນີ້. ສຸເຈົ້າຄືອອກມາເລາະຢູ່ແຄມທາງ ບໍ່ຢ້ານລົດຕຳນະ? ໄປຫຼິ້ນກັບໝູ່ ແຄດຕີ້ຫະ? ອ້າວ ແຄດຕີ້ຍັງບໍ່ທັນໄດ້ຕື່ນເດ້ລູກ. ນ້ອງເຈົ້າບໍ່ອັນນີ້ບະ? ກິນລະເຂົ້າຫະ? ຍັງຢູ່. ຄືບໍ່ກິນເຂົ້າກ່ອນຈັ່ງໄປຫຼິ້ນ? ເຈົ້າບໍ່ໄປໂຮງຮຽນບໍ? ເຈົ້າບໍ່ໄດ້ເຂົ້າໂຮງຮຽນບໍ? ລົດໃຫຍ່ກໍຄວາມມາຫຼາຍພຸ້ນ ຍ່າງໄປຍ່າງມາສອງຄົນ. ເອົາໄປຊື້ຂະໜົມກິນເດີ ເອື້ອຍກໍມີບໍ່ຫຼາຍ. ຍ່າງ ພານ້ອງຍ່າງໄປຫາເບິ່ງລົດແດ່ເດີລູກເດີ ຢ່າໄປໃກ້ລົດຫຼາຍເດີ. ແຄດຕີ້ ຕື່ນຈັ່ງມາຫຼິ້ນໃໝ່ລູກ. ເມືອນອນກ່ອນ ຕອນເພນຕອນສວຍຈັ່ງມາຫຼິ້ນໃໝ່. ປ້າໂຕ ພີ່ນ້ອງ ເອົາເງິນໃຫ້ເພິ່ນ 4000 ໄປຊື້ຂະໜົມຖົງໜຶ່ງ. ອີ່ຕົນ ພີ່ນ້ອງເອີຍ. ສາວໄທນະເຫັນເພິ່ນນັ້ນ ໄດ້ເງິນແລ້ວກໍໄປຊື້ຂະໜົມ ແລ້ວເດໄປຊື້ຢູ່ຮ້ານຕະພຸ້ນ. ແຕ່ລະມື້ຫັ້ນນະ ຕອນທີ່ສາວໄທແບບວ່າຍັງບໍ່ໄດ້ໄປເຮັດວຽກຫັ້ນນະພີ່ນ້ອງ ເດັກນ້ອຍຊຸມນີ້ກະໄປແບບວ່າໄປຫຼິ້ນຢູ່ໜ້າເຮືອນສາວໄທ ເພາະວ່າຢູ່ໜ້າເຮືອນນະມີໝູ່ເພິ່ນເນາະ ກະຄືຊື່ແຄດຕີ້ຫັ້ນແຫຼະພີ່ນ້ອງ. ກະເຫັນໄປເກືອບຄູ່ມື້ຄູ່ມື້ ແລ້ວກະໄປແຕ່ເຊົ້າພ້ອມ ເຂົ້ານ້ຳກະບໍ່ໄດ້ກິນ ໄປກິນຢູ່ພຸ້ນພີ່ນ້ອງ. ແລ້ວກະເພິ່ນກະບໍ່ໄດ້ເຂົ້າໂຮງຮ່ຳໂຮງຮຽນຄືໝູ່ ແຕ່ວ່າອ້າຍເອື້ອຍນ້ອງເຂົາຫາມີຫ້າຄົນເນາະ ນ້ອງຜູ້ຫຼ້າກໍປະມານຫາກະຄອດພີ່ນ້ອງ ຫາກະ 5-6 ເດືອນມັ້ງ ຮອດລະມັ້ງເນາະ ປະມານນີ້ແຫຼະ ຫ້າຄົນ. ແລ້ວກະບໍ່ໄດ້ເຂົ້າໂຮງຮຽນຈັກຄົນເລີຍ ແຕ່ວ່າຜູ້ເອື້ອຍນີ້ ເຖິງວ່າຊິບໍ່ໄດ້ເຂົ້າໂຮງຮຽນ ແຕ່ວ່າອ່ານ ກ ໄກ່ ຮອດເຮືອນໄດ້ເສີຍເນາະ. ສາວໄທກະ ສາວໄທວ່າ ເຂົາແບບຕັ້ງຮູ້ ແລ້ວກະລ້ຽງກັນເອງໄດ້ຫັ້ນນະພີ່ນ້ອງ. ຄືແບບເດັກນ້ອຍໃນເມືອງຫັ້ນນະ ສ່ວນຫຼາຍຫັ້ນນະ ບໍ່ຄ່ອຍມີແບບນັ້ນນະ ແຕ່ວ່າສາວໄທນະເຫັນເນາະ ເຫັນອັນ ມີແຕ່ເຂົານີ້ແຫຼະ ມີແຕ່ເຂົາຫັ້ນ ເອື້ອຍຫາລ້ຽງນ້ອງເນາະ ໄປຫັ້ນໄປນີ້ກໍເບິ່ງເອົາແຕ່ນ້ອງ ປ້ອນເຂົ້າປ້ອນນ້ຳນ້ອງຫັ້ນນະພີ່ນ້ອງ. ສາວໄທເຫັນເພິ່ນໄປນະ ສາວໄທແບບວ່າ ຮູ້ຈັກຄວາມອີ່ຫຼີ. ສ່ວນຫຼາຍນະຊິເຫັນແຕ່ຄົນເຂດນອກ ແຕ່ວ່າຄົນໃນເມືອງແບບຊີ້ກໍບໍ່ຄ່ອຍເຫັນ ແຕ່ເຫັນແຕ່ເຂົານີ້ແຫຼະພີ່ນ້ອງ. ຄຳຮູ້ເນາະ ເຖິງວ່າຊິບໍ່ໄດ້ໄປໂຮງຮ່ຳໂຮງຮຽນ ແຕ່ກໍອ່ານອອກເສີຍນະ ຮ້ອງເພງກໍເປັນເນາະ. ແລ້ວກໍມີຜູ້ຊາຍນຳພີ່ນ້ອງ ມີແຕ່ເພິ່ນມາເນາະ. ນີ້ ມາເລີຍ ຊິໄປທາງໃດເດ້ບາດນີ້ ຊິໄປທາງໃດເດ້ ສອງອ້າຍນ້ອງ ລັກຖ່າຍເດ້ເພິ່ນ. ຕື່ນແຕ່ເຊົ້າໆ ຕື່ນແຕ່ເຊົ້າໆ ຈັກຊິໄປໃສ. ຢາກໄປຫຼິ້ນນຳໝູ່ ແຕ່ວ່າໝູ່ຍັງບໍ່ຕື່ນເນາະ. ເບິ່ງ ຜູ້ຫາຕາເວັນຫາກະຂຶ້ນພີ່ນ້ອງ. ແນວໃດກໍຝາກກົດໄລ ກົດແຊ ກົດຊັບສະໄຄຣບ໌ແດ່ພີ່ນ້ອງເດີ. ຝາກເອັນດູຮັກແພງນ້ອງໆແດ່. ສາວໄທກໍຍັງເອັນດູ ແຕ່ວ່າສາວໄທມີເງິນບໍ່ຫຼາຍນະ ໃຫ້ເພິ່ນໄປຊື້ຂະໜົມ. ໄປພີ່ນ້ອງ ມື້ນີ້ກະວັນເສົາ ເຮັດວຽກຫົກມື້ ວັນທິດລະພັກພີ່ນ້ອງ. ໄປຂ້າມທາງກ່ອນ. ອັນນີ້ກະແມ່ນຕະຫຼາດແລງຈ້າພີ່ນ້ອງ. ສາວໄທຊິມາຖ້າຢູ່ບ່ອນນີ້ທຸກມື້ ທຸກມື້ເລີຍ. ຄັນຢືນຖ້າຢູ່ຫັ້ນລະມັນບໍ່ມີຕັງ ແຕ່ກະເລີຍແບບມາຂໍຢືມຕັງຢູ່ນີ້ກ່ອນເດີ ເອົາໄປນັ່ງຖ້າລົດ ເພື່ອລົດຊິມາເນາະ ປະມານ 7 ໂມງປາຍ. ຕະຫຼາດແລງກະງຽບໆເນາະພີ່ນ້ອງ ເຂົາກໍເປີດແຕ່ຕອນແລງຫັ້ນແຫຼະເນາະ ຕະຫຼາດແລງ. ສ່ວນຕອນເຊົ້າເຂົາກໍໄປຂາຍຢູ່ຕະຫຼາດຈີນ ຕະຫຼາດເຊົ້າພຸ້ນ ແຖວໂຮງງານພຸ້ນລະພີ່ນ້ອງ. ສຳລັບຄລິບນີ້ສາວໄທກໍຂໍຂຶ້ນລົດໄປເຮັດວຽກກ່ອນເດີພີ່ນ້ອງເດີ. ຈັ່ງໃດລົດກໍມາ. ຂອບມົກຂອບໃຈເບິດທຸກຄົນທີ່ເອັນດູຮັກແພງ ແລ້ວກໍເບິ່ງຈົນຈົບຄລິບເດີເນາະ. ຂໍທຸກຄົນບໍ່ຂ້າມໂຄສະນາເພື່ອສ້າງລາຍໄດ້ໃຫ້ແກ່ສາວໄທນະພີ່ນ້ອງເນາະ. ຂອບມົກຂອບໃຈຫຼາຍໆ ລາກ່ອນເດີພີ່ນ້ອງເດີ. ບາງເທື່ອຕອນແລງແບບສາວໄທບໍ່ໄດ້ຢູ່ ໂອ ດຽວເຮົາຊິມາໄລຟ໌ສົດພູດຄຸຍກັນເນາະ. ບາຍບາຍ.